ຂຶ້ນບໍ່ຂຶ້ນ ຂຶ້ນບໍ່ຂຶ້ນ. ໂອ້ ມັນບໍ່ໄດ້ສັ້ນເດີໂຕນີ້ເດີ ຍາວ ຍາວຫຼາຍ ອານຸນເອີຍ. ໂອ້ ໂທ້ ພັນອີ່ເຫຼືອງນ້ອຍໄດ໋ນີ້ນະ. ພຸ້ນ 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 ຫົວນັ້ນກະ ໂອ້ ມັນຈັກຊັ້ນນີ້ນະລູກ ເບິ່ງ ເບິ່ງ ພໍ່ນັບເບິ່ງດູ ສອງຊັ້ນ ສາມຊັ້ນພຸ້ນ. ຫ້າຊັ້ນ ຫ້າຊັ້ນ. ເອົາເບິ່ງອີກເງົານັ້ນ ໂອ້ໂຫ ສຸດຍອດ ສຸດຍອດ ອະລັງການງານສ້າງ. ອີ່ບໍ່ມີສ້າງ ອີ່ບໍ່ປຸມາຢູ່. ນັ້ນລະລູກ ງັດບໍ່ຂຶ້ນອີກເງົານັ້ນ. ຄັກອີ່ຫຼີ ຄັກອີ່ຫຼີ. ສະບາຍດີເນາະ ທັກທາຍສະບາຍດີພີ່ນ້ອງຊາວຮົ້ວ ຊາວສວນ ຊາວກະສິກອນສູ່ຄົນ. ມື້ນີ້ແມ່ນຈະມາຣີວິວມັນສາຍພັນໃໝ່ເນາະ ທີ່ຜູ້ຂ້າເອົາມາປູກໃນສວນນີ້ລະເນາະ ນັ້ນກໍຄືສາຍພັນອີ່ເຫຼືອງນ້ອຍ ອີ່ເຫຼືອງນ້ອຍ ຫຼືວ່ານ້ອງແບມເນາະ ອີກຊື່ໜຶ່ງກໍແມ່ນລະຍອງ 4 ເຊິ່ງເປັນສາຍພັນທີ່ສຳລັບຢູ່ເມືອງໄທເນາະ ແມ່ນກຳລັງຮິດ ກຳລັງໂດ່ງດັງເນາະ ເປັນທີ່ນິຍົມກັນວ່າຊັ້ນຊະ. ຢູ່ເມືອງລາວເຮົານີ້ກະຄິດວ່າຍັງບໍ່ທັນຫຼາຍເນາະ ແຕ່ວ່າຜູ້ຂ້າກະມີບໍ່ຫຼາຍເຊັ່ນດຽວກັນເນາະ. ເປັນສາຍພັນທີ່ເອົາມາຈາກເມືອງໄທພຸ້ນແຫຼະ ຂ້ອຍສັ່ງມາຕັ້ງແຕ່ປີກາຍ ກະເລີ່ມປູກ ຫາກະໄດ້ຂວບໜຶ່ງພໍດີເນາະ. ຄັນຊັ້ນລະຊິມາຣີວິວໃຫ້ພີ່ນ້ອງເຮົາເບິ່ງ ຫຼາຍຄົນກະສົນໃຈ ຫຼາຍຄົນກະຢາກຮູ້ຈັກວ່າມັນຊິເປັນຈັ່ງໃດເນາະ ໜ້າຕາ ລຳຕົ້ນ ຫົວມັນຊິເປັນຈັ່ງໃດເນາະ. ຄັນຊັ້ນມື້ນີ້ເບິ່ງນຳກັນ ຫາຜູ້ໄປນຳກັນໄປເລີຍ. ຄັນຜູ້ໃດສົນໃຈກະເນາະ ປີໜ້າຈັ່ງຊິຂະຫຍາຍພັນໃຫ້ພີ່ໃຫ້ນ້ອງເຮົາໄດ້ໄປປູກໄປທົດລອງນຳກັນເນາະ. ເອົາ ໄປເບິ່ງນຳກັນເລີຍ ໄປ. ທຳອິດນີ້ຊິພາໄປເບິ່ງລຳຕົ້ນມັນສາກ່ອນເນາະ ດຽວຊິເບິ່ງວ່າມັນຊິເປັນລັກສະນະໃດ. ນີ້ເນາະ ໂຕທີ່ກຳລັງຕັດຢູ່ນີ້ແມ່ນອີ່ເຫຼືອງນ້ອຍ ທີ່ກຳລັງຕັດຢູ່ນີ້ແມ່ນເປັນສາຍພັນອີ່ເຫຼືອງນ້ອຍ. ດຽວຊິພາມາເບິ່ງລຳຕົ້ນມັນເນາະ. ລຳຕົ້ນຂອງມັນກໍຊິບໍ່ສູງປານໃດເນາະ ດັ່ງທີ່ເຫັນນຳກັນນີ້ແຫຼະ. ໂດຍສະເລ່ຍແລ້ວກໍຢູ່ທີ່ປະມານແມັດ 50 ຫາ 2 ແມັດເນາະ. ສູງກໍບໍ່ເກີນນັ້ນແຫຼະ ປະມານນັ້ນແຫຼະ ສູງອີ່ຫຼີກໍ 2 ແມັດປາຍໆ. ສຳລັບອີ່ເຫຼືອງນ້ອຍເນາະ ລຳຕົ້ນຂອງມັນນີ້ແມ່ນເນາະ ຄ່ອນຂ້າງວ່າຕົງດີໄດ໋ ແລະກະເປັນລຳຕົ້ນທີ່ບໍ່ໃຫຍ່ເນາະ ແລະທີ່ສຳຄັນມັນບໍ່ແຕກກິ່ງ ບໍ່ແຕກງ່າ ບໍ່ຄ່ອຍແຕກກິ່ງແຕກງ່າຫຼາຍ ເຮັດໃຫ້ສະດວກໃນການເກັບກູ້ເນາະ. ອີ່ເຫຼືອງນ້ອຍເນາະ ສັງເກດນຳກັນ ເປັນຫຍັງເພິ່ນຈັ່ງເອີ້ນອີ່ເຫຼືອງນ້ອຍ. ລຳມັນນີ້ສີອອກເປັນສີເຫຼືອງໆເນາະ ສີເຫຼືອງໆ ແລ້ວກະຕາຖີ່ ປະເພດວ່າເອົາໄປປູກນີ້ ໂອ້ຍ ຕິດງ່າຍຂະໜາດເລີຍເນາະ. ລຳຕົ້ນມັນນີ້ມັນຕາຖີ່ເດ້ ມັນກໍຈະຕິດ ມີການແຕກກິ່ງແຕກງ່າໄດ້ງ່າຍ ປົກຮາກງ່າຍ ປົກຮາກງ່າຍເນາະ. ເນີ້ຍ ສັງເກດເບິ່ງວ່າລຳຕົ້ນມັນບໍ່ໃຫຍ່ເນາະ ແຕ່ວ່າຫົວນີ້ ດຽວຈະໄປເບິ່ງນຳກັນເນາະ. ລຳຕົ້ນສ່ຳນີ້ ຫົວຊິສ່ຳໃດ ຈະຄ່ອຍເບິ່ງຫົວນຳກັນເນາະ. ອີ່ເຫຼືອງນ້ອຍນີ້ຄ່ອນຂ້າງວ່າອຶດເດ້ ຢູ່ປະເທດລາວເຮົາເນາະ ຜູ້ຂ້າຊອກຫາເບິ່ງກໍບໍ່ຄ່ອຍມີເນາະ ວ່າຢາກໄດ້ມາປູກກໍບໍ່ຄ່ອຍມີ ບໍ່ມີເລີຍແຫຼະເນາະ ຈົນໄດ້ເອົາມາແຕ່ເມືອງໄທເນາະ. ສຳລັບອີ່ເຫຼືອງນ້ອຍ ສຳລັບລຳຕົ້ນມັນອັນນີ້ເນາະ ກໍພໍຊິແຍກແຍະອອກແລ້ວລະເນາະ. ຄັນຜູ້ໃດບໍ່ທັນເຄີຍເຫັນກໍສັງເກດຈົດຈຳເອົາ ລັກສະນະເປັນແບບນີ້ເນາະ. ໄປເບິ່ງຫົວບາດນີ້ ໄປເບິ່ງຫົວ ພາພີ່ນ້ອງມາເບິ່ງຫົວ ຫົວມັນພັນອີ່ເຫຼືອງນ້ອຍ ນີ້ລະ ກຳລັງເກັບກ່ຽວ ກຳລັງຕັດກັນຢູ່ເນາະ. ມາເບິ່ງວ່າຫົວມັນຊິດົກຊິໃຫຍ່ສ່ຳໃດ. ເອົາ ຄືເຫັນນຳກັນນີ້ແຫຼະເນາະ ທາງໜ້ານີ້ ລອງຈັບຂຶ້ນມາເບິ່ງແຖວໜຶ່ງເນາະ ເບິ່ງຫົວ ກະບໍ່ທຳມະດາເນາະ ສຳລັບອີ່ເຫຼືອງນ້ອຍ ຫົວດົກ ຫົວດົກ ຫົວໃຫຍ່ເນາະ. ແຕ່ວ່າກໍລອງປຽບທຽບເບິ່ງກັບສາຍພັນອື່ນ ຜູ້ໃດຊິປຽບທຽບກໍລອງປຽບທຽບເບິ່ງເນາະ. ສຳລັບຜູ້ຂ້າມອງວ່າອີ່ເຫຼືອງນ້ອຍນີ້ບໍ່ນ້ອຍໜ້າໃຜແລ້ວ. ອັນນີ້ແມ່ນມັນຕົ້ນ 10 ເດືອນເນາະ ປູກແບບເພິ່ງທຳມະຊາດ 100% ອາໄສນ້ຳຟ້ານ້ຳຝົນເນາະ. ຫຍ້າກະເສຍແດ່ບໍ່ເສຍແດ່ ຄືເຫັນນີ້ແຫຼະ ບ່ອນຫົກບ່ອນແປນ. ຫົວນີ້ສຳລັບຜູ້ຂ້າພໍໃຈເນາະ ກະຄິດວ່າຊິຕໍ່ສາຍພັນນີ້ແຫຼະ ຊິຂະຫຍາຍເອົາເປັນສາຍພັນຫຼັກ ສາຍພັນປະຈຳສວນໄປເລີຍເນາະ ສຳລັບອີເຫຼືອງນ້ອຍ. ນີ້ ຫົວມັນບໍ່ໃຫ້ເວົ້າເລີຍເນາະ ອອກຮອບທິດທາງ. ພຸ້ນ ນ້ຳໜັກກໍຄ່ອນຂ້າງດີເນາະ ໜັກເຖິງໆ. ເອົາ ຂຶ້ນ ຂຶ້ນ ພຸ້ນ ຫົວມັນ. ເອົາເບິ່ງເງົານີ້ ຄ່ອຍ ຄ່ອຍ ຂຶ້ນບໍ່ຂຶ້ນ ຂຶ້ນບໍ່ຂຶ້ນ. ໂອ້ ມັນບໍ່ໄດ້ສັ້ນເດີໂຕນີ້ເດີ ຍາວ ຍາວຫຼາຍ ອານຸນເອີຍ. ໂອ້ ໂທ້ ພັນອີເຫຼືອງນ້ອຍໄດ໋ນີ້ນະ. ພັນ ພຸ້ນ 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 ຫົວນັ້ນກະ ໂອ້ ມັນຈັກຊັ້ນນີ້ນະລູກ ເບິ່ງ ພໍ່ນັບເບິ່ງດູ ສອງຊັ້ນ ສາມຊັ້ນພຸ້ນ ຫ້າຊັ້ນ ຫ້າຊັ້ນ. ເອົາເບິ່ງອີກເງົານັ້ນ ໂອ້ໂຫ ສຸດຍອດ ສຸດຍອດ ອະລັງການງານສ້າງ. ອີບໍ່ມີສ້າງ ອີບໍ່ປຸມາຢູ່. ນັ້ນລະລູກ ງັດບໍ່ຂຶ້ນອີກເງົານັ້ນ. ອູ້ ຄັກອີ່ຫຼີ ຄັກອີ່ຫຼີ. ເອົາລອງເບິ່ງເງົານີ້ ຂຶ້ນ ໂອ້ໂຫ ຄໍ ສະແດງວ່າຫົວໃຫຍ່ແຮງ ງັດຈົນບໍ່. ສັງເກດພີ່ນ້ອງເອີຍ ອັນນີ້ຄືອີເຫຼືອງນ້ອຍ. ປີໜ້ານີ້ຍາດກັນໂລດນີ້. ຄັກອີ່ຫຼີ ຄັກອີ່ຫຼີ. ຮະ ຂຶ້ນບໍ່ ຂຶ້ນບໍ່ ຂຶ້ນມາແລ້ວ ຂຶ້ນມາແລ້ວ. ໂອ້ໂຫ ບະເລີ່ມເທິມ ບະເລີ່ມເທິມ. ຂ້າງນີ້ໃຫຍ່ມາກ. ປົກກະຕິແລ້ວອີເຫຼືອງນ້ອຍນີ້ ຫົວມັນຊິບໍ່ໃຫຍ່ ຫົວມັນຊິບໍ່ຍາວປານນີ້ແໝ. ມັນຊິອອກປຸ້ມໆເນາະ ສ່ວນມາກເນາະ. ແຕ່ອັນນີ້ຖືວ່າຫົວນີ້ເກີນຄາດເນາະ ຍາວສ່ຳກັບລະຍອງ 89. ເນ່ຍ ເນ່ຍ ເຫຼືອງນ້ອຍໂຕ. ຄັກອີ່ຫຼີເວີຍ. ອ້າວ ຫັກ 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 ໂອ້ ຫັກເຍີະເລີຍ. ດິນແຕກເຫີບ ທະລຸພູພາຍເລີຍ. ຮະ ຫັກໂປະ. ເບິ່ງ ເບິ່ງ ຂຶ້ນບໍ່ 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 ໂອ້ ຫັກ ຂາດແໝ. ເອົາ ຢ່າລືມນຳເດີ ວັນນີ້ເດີ ຫົວຍາວຂະໜາດເລີຍ. ໂອ້ໂຫ ມັນກະກົນມ່ວນແລ້ວຈັ່ງຊີ້ເນາະ. ໂອ້ ຂາດ. ເບິ່ງອີກເທື່ອໜຶ່ງ ຫົວມັນນີ້. ອັນຫົວໃຫຍ່ ແລະ ຫົວໃຫຍ່ທີ່ສຸດ. ຄັກ ຄັກເພິງ. ອັນຫົວໃຫຍ່ ແລະ ຫົວໃຫຍ່ທີ່ສຸດແລ້ວວ່າ. ກໍຫວັງວ່າພີ່ໆນ້ອງໆເຮົາຄືຊິໄດ້ປະໂຫຍດບໍ່ຫຼາຍກໍໜ້ອຍເນາະ ຈາກຄລິບນີ້. ສຳລັບສາຍພັນອີເຫຼືອງນ້ອຍ ຫຼືວ່ານ້ອງແບມ ອີກຊື່ໜຶ່ງກໍຄືລະຍອງ ລະຍອງຫຍັງວະ ແໜ່ລືມຊື່ໄປແລ້ວ ເວົ້າໄປເມື່ອກີ້ນີ້ ລະຍອງ 4 ເນາະ. ກະຂອບອົກຂອບໃຈສຳລັບການຮັບເບິ່ງຮັບຊົມເນາະ, ຜິດພາດປະການໃດ ບໍ່ຄັກບໍ່ແນ່ອັນໃດກໍກາບຂໍໂທດຂໍອະໄພ ແລະກໍຂອບໃຈສຳລັບການຕິດຕາມເນາະ ໂດຍດີຕະຫຼອດມາເນາະ ແລະກໍຂອບໃຈອີກເທື່ອໜຶ່ງສຳລັບພີ່ນ້ອງປ້ອງປາຍທີ່ວ່າມາອຸດໜູນຊື້ລຳມັນຕົ້ນປີນີ້ ກ້ຽງຕັບ ກ້ຽງແຊະ ໂດຍສະເພາະສາຍພັນລະຍອງ ລະຍອງ 89 ເນາະ ຖືວ່າເອົາແບບວ່າບໍ່ໃຫ້ຍັງເລີຍລະເນາະ ເກັບເອົາແມ້ກະທັ່ງກາງມັນ ຄັກຫຼາຍພີ່ນ້ອງເອີຍ. ລະຍອງ 89 ກໍດີເນາະ ຜູ້ໃດເອົາໄປປູກກະຕ່າງໃຫ້ຄຳຊົມມາວ່າ ຫົວດົກຫົວໃຫຍ່ເນາະ. ເອົາສ່ຳນີ້ຊະກ່ອນ ເຈີກັນຄລິບໜ້າພີ່ນ້ອງ ບາຍບາຍ ສຳບາຍດີ.